ພີ່ນ້ອງເອີຍເນາະ ເປີດພາບມາພົບພໍ້ກັບແມ່ນ້ອງແຕງຈິງ ເພິ່ນກຳລັງວິ້ງກັບລູກຢູ່. ເຮັດຫຍັງນໍນີ້ເນາະ? ເອົາມົດແດງ. ເພິ່ນໄປເອົາມົດແດງມື້ນີ້. ໂອ້ຍ ເອີຍ ພີ່ນ້ອງເອີຍ ສະບາຍດີເນາະ. ໂອ້ ໄປເອົາມາເຮັດຫຍັງອັນນີ້? ກິນ. ອັນຫາໄຂ່ມົດແດງ. ໂອ້ ມົດຫຼາຍຊ້ຳອັນນີ້ ພີ່ນ້ອງເອີຍ. ໂອ້ຍ ໄດ້ໜ້ອຍດຽວ. ໜ້ອຍດຽວ. ອ້າວ ເຕົ້າເນາະລູກ ໄປ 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 ເມືອ ເມືອ ເມືອໃສ່ນ້ຳເດີ ເອົານ້ຳຕັກໃສ່ ມັນຈັ່ງອັນນັ້ນ ມັນຈັ່ງບໍ່ຂົບ. ເຮີ້ຍ ພີ່ນ້ອງເອີຍເນາະ. ໃສ ອັນເຂົານ້ອງໆ ເພິ່ນໄປທາງໃດຊັ້ນນີ້ເອື້ອຍ? ໄປຊາຍແດນບໍ່? ໄປກັບລຸງເຮີມ. ອໍ ໄປອັນ ໄປຊື້ຊຸດນັກຮຽນ. ໂອ້ ໂອເຄ ໂອເຄເນາະ. ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ຕັດພາບມາທາງພີ້ ທາງບ່າວຈັນເນາະ ກະເຂົ້າມາບ້ານກະດັບນອກອີກຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ກະ ໂອ້ ເນາະ ມີຂ່າວໆດີໆ ກ່ຽວກັບບ້ານນ້ອງແຕງຈິງເພິ່ນເດີ ພີ່ນ້ອງເອີຍເນາະ. ພໍດີທາງບ່າວລຸງເຮີມເພິ່ນຮູ້ສຶກວ່າມີງົບຄ່າສ້າງແລ້ວວ່າຊັ້ນ ພີ່ນ້ອງເອີຍເນາະ ຄ່າສ້າງໃນການຈະເຮັດໂຄງຫຼັງຄານີ້ວ່າຊັ້ນ ພີ່ນ້ອງເອີຍເນາະ. ຄືໄດ້ຍິນວ່າ 15 ລ້ານ ສະເພາະຄ່າສ້າງເນາະ. ແຕ່ວ່າເຮົາຕ້ອງໄປເຊົ່າຕູ້ເຊື່ອມເຫຼັກເນາະ ຕູ້ຈອດຕູ້ເຊື່ອມເອງວ່າຊັ້ນ ພີ່ນ້ອງເອີຍ. ຈັກຊິເບິດເທົ່າໃດໂຕນັ້ນເນາະ ຕູ້ເຊື່ອມນີ້ ຊ່າງເພິ່ນ ທີມງານຊ່າງຊຽງຊ່າງແຫຼ່ເພິ່ນວ່າມີຢູ່ໃນບ້ານເພິ່ນເອງຫັ້ນແຫຼະ ແຕ່ວ່າເຮົາຕ້ອງໄປເຊົ່າ ແລ້ວກະຊື້ນ້ຳມັນເອງວ່າຊັ້ນ ພີ່ນ້ອງເອີຍ ເຊົ່າເອງເນາະ. ກະ ໂອ້ຍ ສະແດງຄວາມດີໃຈນຳຄອບຄົວຂອງນ້ອງເພິ່ນແລ້ວກັນເນາະ. ລຸ້ນກັນບາດນີ້ ພີ່ນ້ອງເອີຍ ວ່າຊິເຮັດມື້ໃດເນາະ ລົງມືມື້ໃດ. ກະຊິເລັວໆນີ້ແຫຼະວ່າຊັ້ນຊະ ຄ່າສ້າງກະມີແລ້ວ ເຫຼັກກະສ່ວນໜຶ່ງກະມີແລ້ວ ພີ່ນ້ອງເອີຍເນາະ. ໂອ້ ດີໃຈ ດີໃຈນຳເດີເນາະ ທາງບ່າວຈັນກະໄດ້ ພີ່ນ້ອງເອີຍ. ເນາະ ຕອນນີ້ທາງອີ່ຫຼ້າເພິ່ນມາແຕ່ຊື້ເຄື່ອງຊຸດນັກຮຽນວ່າຊັ້ນ ພີ່ນ້ອງເອີຍ. ທາງລຸງເຮີມເພິ່ນມີຜູ້ໃຫຍ່ໃຈດີເນາະ ຊື້ຊຸດໃຫ້ທັງສາມສາວເລີຍວ່າຊັ້ນ ພີ່ນ້ອງເອີຍເນາະ. ຕອນນີ້ກະມາຮອດຈອດເຖິງແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ ໂອ້ ບໍ່ໄດ້ເຫັນນ້ອງອັນນ່າ ແຕງຈິງແຕງໄທເພິ່ນໃສ່ຊຸດແບບນີ້ຈັກເທື່ອໄດ໋ນີ້ ພີ່ນ້ອງເອີຍເນາະ. ໂອ້ຍ ອ່ະ ສະບາຍດີນ້ອງ. ສະບາຍດີປ້າລຸງ. ເນາະ ມາແລ້ວຮຽບຮ້ອຍ. ໄດ້ຈັກຊຸດ ໄດ້ຈັກຊຸດນີ້? ສອງຊຸດ. ດຽວໆໆ ຖາມກ່ອນ ຖາມກ່ອນ ພີ່ນ້ອງເອີຍເນາະ ໄດ້ສອງຊຸດ. ໂດຍ. ມື້ນີ້ກໍໄປໂຮງຮຽນຢູ່ບໍ່? ໄປ. ເພິ່ນເລີກແລ້ວບໍ່? ເລີກແລ້ວ. ເລີກພັກທ່ຽງແລ້ວ ເຂົາລຸງເພິ່ນພາໄປຊື້. ໂດຍ. ເລີກແຕ່ 9 ໂມງພຸ້ນ. ໄດ້ຫຍັງແດ່ ໄດ້ຫຍັງແດ່ ອັນນີ້ໃຫ້ປ້າລຸງເພິ່ນເບິ່ງແດ່. ປຶ້ມ. ປຶ້ມກໍມີ. ໂດຍ. ບໍ່ ຂຽນເບິດປີກໍບໍ່ເບິດປຶ້ມກໍໄດ້ ພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່ນີ້? ຍັງ. ຍັງຢູ່. ໂດຍ. ໂຕ ພີ່ນ້ອງເອີຍເນາະ ອັນນີ້ສາວ ປ.5 ເດີ ພີ່ນ້ອງເດີເນາະ. ປີໜ້າຢູ່ ມ.1 ເນາະ. ມີແຕ່ອັນ ອ້າຍຖາມ ລົດເຈົ້າມື້ນັ້ນຍັງແຕ່ງແຍງຢູ່ໃນເຮືອນຄືເກົ່າບໍ່? ບ່າວບຸນໄປສາກແລ້ວ. ລາວເອົາມາແລ້ວ. ແລ້ວໄປສາກແລ້ວກໍເອົາມາອັນຂີ່. ໂດຍ. ຄຳສົມມຸດເຈົ້າຂີ່ນີ້ເບິດມື້ ເບິດມື້ນີ້ ຈັກມື້ມັນຢູ່ໄດ້ ແບັດ? ເຄິ່ງຊົ່ວໂມງໜ້າຈະໝົດ. ຄັນໄປ ເຄິ່ງຊົ່ວໂມງເບິດ. ຄັນໄປມື້ໜຶ່ງຫຼາຍເທື່ອກໍໝົດແລ້ວເນາະ. ແບບວ່າຄັນເຮົາໄປໄກນີ້ກໍເບິດເນາະ. ໂດຍ. ໄປຫຼາຍລອບກໍເບິດແມ່ນບໍ່? ໂດຍ. ພີ່ນ້ອງເອີຍເນາະ. ໄປ ຊັ້ນຊິເມືອເຮືອນບໍ່? ໂດຍ. ໄປເນາະ. ໂອ້ຍ ມາສະແດງຄວາມດີໃຈນຳນ້ອງເພິ່ນກ່ອນມື້ນີ້ ພີ່ນ້ອງເອີຍ. ເພິ່ນກຳລັງຊິມີບ້ານເດ້ເນາະ. ໃຫ້ຊ່າງເພິ່ນມາເຮັດເຮືອນໃຫ້. ລົດໃຫຍ່ຊ້ຳ ພີ່ນ້ອງເອີຍ. ໄປເນາະ. ໂອເຄ. ບໍ່ມີໄຟ ແຕ່ວ່າສາມາດອັນເຮັດໄດ້ຢູ່ ພີ່ນ້ອງ. ເພິ່ນວ່າຕ້ອງໄປເຊົ່າເຄື່ອງປັ່ນໄຟເອົາ ເນາະ ເຮືອນນ້ອງເພິ່ນ. ຝົນຕົກມື້ວານນີ້ບໍ່ປຽກເບິດບໍ່ນ້ອງ ເຮືອນເຈົ້າ? ປຽກ. ຮົ່ວບໍ່? ຮົ່ວບໍ່ເຮືອນ? ບໍ່ໄດ້ຮົ່ວປານໃດ ແຫ້ງໝົດແລ້ວ. ຊົງຊິປຽກແທ້ພີ່ນ້ອງ. ອັນເຮືອນນ້ອງ ອັນນີ້ເພິ່ນບໍ່ໄດ້ຢູ່ເລີຍເນາະ ພໍ່ແມ່ເພິ່ນເມືອ. ໄດ້ເສື້ອຜ້ານັກຮຽນມື້ນີ້ພີ່ນ້ອງເອີຍ ເພິ່ນ ນ້ອງເພິ່ນເນາະ. ໂອເຄ ອັນນີ້ກ່ອນ ໂອເຄ. ເນາະ ທາງບ່າວບຸນເພິ່ນໄປສາກອັນຢູ່ໃສມື້ນັ້ນໃຫ້? ບໍ່ຮູ້ນຳລາວ. ອໍ ລາວເອົາໄປສາກໃຫ້. ໂອ້ຍ ພີ່ນ້ອງເອີຍ ທາງລຸງເຮີມເພິ່ນໄດ້ອັນແຈ້ງອີ່ຫຍັງເພີ່ມເຕີມແລ້ວບໍ່ ກ່ຽວກັບເຮືອນເຈົ້າ? ເພິ່ນບອກແລ້ວເນາະ. ໂດຍ ລາວບອກ ເພິ່ນບອກແລ້ວ. ລຸງເຮີມບອກວ່າຊື້ເຫຼັກແລ້ວ ຊື້ເຫຼັກແລ້ວ. ອໍ ເພິ່ນສັ່ງເຫຼັກຮຽບຮ້ອຍແລ້ວ. ໂດຍ. ໂຕເນາະ ທີນີ້ກະອີກຈັກມື້ສອງມື້ນີ້ ຟັງເບິ່ງຊ່າງເພິ່ນເນາະ ເພິ່ນກະຊິໄດ້ມາເຮັດເຮືອນເຈົ້າບາດນີ້. ມີແຕ່ເຈົ້າກະຫາແນວຢູ່ແນວກິນໃຫ້ເພິ່ນແຫຼະ. ເຂົ້າຍັງຫຼາຍຢູ່ບໍ່? ເຂົ້າກິນ ເຂົ້າສານ. ຍັງບໍ່ຮູ້. ບໍ່ຮູ້ຊ້ຳ. ໂດຍ. ແລ້ວກັນບາດນີ້ ຊ່າງເພິ່ນມາ ເພິ່ນກິນຫຼາຍເດ້ ຊ່າງຫຼາຍຄົນຊ້ຳເນາະ. ເຈົ້າຕ້ອງຫາຜັກຫາໝີ່ ຫາປູຫາປາເດີ ຕຳໝາກພິກໝາກພາຍໄດ້ໃຫ້ເພິ່ນບາດນີ້ພີ່ນ້ອງເອີຍ. ຊິຫາໃສ ປູກໍບໍ່ມີ. ເນາະ ຕ້ອງໄປຊ່ອນເອົາແຫຼະເນາະ. ຫາ ນີ້ແຫຼະ ຫານ້ຳຫາໃນ ນ້ຳນີ້ຊຸມເຈົ້າກິນຢູ່ໃສ? ນ້ຳພຸ້ນ. ນ້ຳພູນີ້. ໂດຍ. ຕັກເອົາໃນນີ້ມາກິນເນາະ. ໂດຍ. ບໍ່ໄດ້ຕົ້ມໄດ້ຫຍັງບໍ່? ບໍ່ ພໍ່ລາວນະກິນ ພໍ່ນະກິນບໍ່ໄດ້ນ້ຳພູ ລາວເຈັບທ້ອງ ເລີຍເອົາຊື້ນ້ຳ ຊື້ນ້ຳເປັນຕຸກໄປຊິເອົາ. ໂດຍ. ອໍ ຕຸກເທົ່າໃດລູກ? 8000. 8000. ໂດຍ. ເພິ່ນມາສົ່ງຮອດເຮືອນບໍ່? ໂດຍ. ເຮົາລັດເອົາເນາະ. ອໍ ທຳມະດາຢູ່ຊະພີ່ນ້ອງ ສ່ຳກັນກັບຊຸມອ້າຍຊື້ຢູ່ເຮືອນເຊົ່າເນາະ. ມື້ນີ້ຄືໄດ້ຍິນວ່າທາງບ່າວຊຽງເພິ່ນນັດບໍ່ ມີນັດບໍ່? ມີ. ຕຽມໂຕຕຽມອັນນັ້ນແລ້ວບໍ່ນີ້? ຕຽມທ້ອງຕຽມຫຍັງ ບໍ່ຟ້າວກິນຫຍັງເດີ ເຄາະທ້ອງເຄາະໄສ້ໄວ້ດີໆເນາະ. ພໍດີທາງບ່າວຊຽງເພິ່ນຊິລ້ຽງອັນ ອີ່ຫຍັງ ໝູກະທະ. ໝູກະທະພີ່ນ້ອງເອີຍເນາະ. ອັນໃສຊະ ນ້ອງກອງມີເດ້? ໄປປູກມັນແລ້ວ. ເອົ້າ ເພິ່ນວ່າຕ້ອງເບິດຄູ່ຄົນເດ້ເນາະ ສີ່ສາວ. ເອົາຕອນແລງ ສາວກອງມີ ແລ້ວກໍ ຄັນບໍ່ໄດ້ໄປຕອນແລງບໍ່ໄດ້ບໍ່? ຄ່ຳພຸ້ນບໍ່ລາວມາແຕ່ວຽກ? 3 ໂມງ. 3 ໂມງ 4 ໂມງແລງພຸ້ນແຫຼະເນາະ. ຄືຊິທັນຢູ່ບໍ່ຊະພີ່ນ້ອງເອີຍ? ເພາະວ່າ ແຕ່ວ່າຕອນນີ້ນະ ຮ້ານເພິ່ນຍັງບໍ່ທັນເປີດຕອນນີ້ນະ. ຕ້ອງເປີດ 2 ໂມງ 3 ໂມງ. ພໍດີແຫຼະ ຖ້ານ້ອງກອງມີມາກ່ອນເນາະ. ພໍດີທາງອັນເຈົ້າພາບ ອັນຜູ້ໃຫຍ່ເພິ່ນວ່າຢາກລ້ຽງບາດດຽວກັນເລີຍນະເນາະ ທັງນ້ອງເຈືອງ ນ້ອງສົງ ນ້ອງສອນ ຢູ່ບ້ານສະກີຫຍັງນີ້ ເອົາໄປເບິດວ່າຊັ້ນພີ່ນ້ອງເອີຍເນາະ. ຄືຊິເຕັມຢູ່ອັນຮ້ານອັນໝູກະທະລາວເນາະ. ເຈົ້າກໍເຄີຍໄປກິນຢູ່ບໍ່ໃນໝູກະທົງກະທະ? ບໍ່ເຄີຍ. ບໍ່ເຄີຍກິນຈັກເທື່ອ. ໂດຍ. ຊິເປັນຄັ້ງແລກຂອງນ້ອງເພິ່ນແຫຼະຊະນີ້ພີ່ນ້ອງເອີຍເນາະ. ອາດຊິເຫັນການເຮັດເຮືອນສ້າງຊານນີ້ເປັນນ້ອງແຕ່ງຈິງເດີພີ່ນ້ອງກ່ອນໝູ່ເນາະ ເພາະວ່າທາງຜູ້ໃຫຍ່ໃຈດີເພິ່ນນີ້ ຢາກຊ່ອຍນ້ອງເພິ່ນ ອີ່ຫຼ້າເພິ່ນ ໃຫ້ມີຫຼັງຄາກ່ອນເນາະ ພໍໄດ້ ເວລາຟ້າລົມຝົນຕົກ ພໍໄດ້ຮຸບກັນໄປນອນຢູ່ຫັ້ນເນາະ. ພີ່ນ້ອງເອີຍ ກະຄ່າສ້າງນີ້ກະທາງລຸງເພິ່ນຖາມນີ້ ເພິ່ນວ່າ 15 ລ້ານ ເພິ່ນວ່າ ພີ່ນ້ອງເອີຍເນາະ. ກະຖືວ່າທຳມະດາຢູ່ ພໍຟັງຢູ່ ເພາະວ່າເຮືອນລາວກະຢາກໃຫຍ່ເດ້ ນີ້ເປັນໂຄງເຫຼັກເນາະ ມັນຕ້ອງໄດ້ຈອດເຊື່ອມເຫຼັກ ແຕ່ເຮົາຕ້ອງໄປເຊົ່າອັນນັ້ນຕ່າງຫາກວ່າຊັ້ນ ເຊົ່າຄ່າຕູ້ປັ່ນໄຟເນາະ ຈັກຊິເທົ່າໃດຕົວນັ້ນນະ ວ່າຊັ້ນຊະພີ່ນ້ອງເນາະ. ຈັ່ງໃດກໍສະແດງຄວາມດີໃຈນຳອີ່ຫຼ້າເດີ. ໂດຍ. ເນາະ ທີ່ກຳລັງຈະມີບ້ານເດ້ບາດນີ້ເນາະ. ກ້າຊິຮຽນຈົບຢູ່ບໍ່ເດ້ນີ້ພີ່ນ້ອງເອີຍເນາະ? ອັນ ມ.7 ຊິກ້າ ຕົວເອງກ້າວ່າຊິຈົບຢູ່ບໍ່? ຍັງບໍ່ຮູ້. ບໍ່ຮູ້. ຄິດໃນໃຈວ່າ ຄັນບໍ່ຈົບ ມ.7 ກໍຈົບ ມ.4 ແລ້ວເນາະ. ມ.4 ນີ້ມັນຊິມີໃບປະກາດເນາະ. ໂດຍ. ເພາະວ່າມັນຊິມີໃບປະກາດນີ້ຄື ປ.5 ແລ້ວກໍ ມ.4 ກໍ ມ.7 ພີ່ນ້ອງບ້ານເຮົາເນາະ. ທາງອ້າຍນີ້ກໍໄດ້ມາຄົບເບິດແຫຼະ ປະກາດ ມ.7 ກໍໄດ້ແຫຼະ ແຕ່ວ່າບໍ່ມີປະໂຫຍດຫຍັງ ບໍ່ມີປະໂຫຍດໄດ້ໃບປະກາດ ມ.7 ກະເນາະ ໄປຫາສະໝັກງານກໍຍາກຄືເກົ່າ ພີ່ນ້ອງເອີຍ. ຕອນນັ້ນອ້າຍຈົບມາແລ້ວກໍໄປສະໝັກງານຍາກເນາະ ຍາກຄືເກົ່າ ເພິ່ນບໍ່ເອົາ ເພິ່ນວ່າວຸດສຶກສາຍັງຕ່ຳຢູ່ ເພິ່ນຢາກໄດ້ພຸ້ນວິຊາຊີບພຸ້ນເນາະ ຈົບຄູ ຈົບໄອທີ ຈົບລະບົບໄອທີພຸ້ນ ເພິ່ນມັກເນາະ ເປັນກ່ຽວກັບຄອມກັບອີ່ຫຍັງເປັນພຸ້ນເນາະ. ແຕ່ອີ່ຫຼ້າກໍສູ້ໆກ່ອນເນາະ ຂໍໃຫ້ຈົບ ມ.4 ກ່ອນເນາະ. ບໍ່ແມ່ນຈົບ ມ.4 ເດ ໜີໄປເອົາຜົວປະບໍ່ໄດ້ ໂອ້ ບໍ່ນະ ເນາະ ມີແຕ່ສ້າງອັນນັ້ນເອົາເດີ ຢາກເປັນແມ່ຄ້າອອນລາຍກະເວົ້າເກັ່ງໆເນາະ ເວົ້າມີພື້ນຖານ ເວົ້າມີຄວາມເຊື່ອຖື ນິ່ງໆເນາະ. ໂດຍ ເວົ້າແບບວ່າ ນີ້ປ້າດຸງເດີ ນີ້ເດີ ດີເດີ ນີ້ມາໃຊ້ເດີ ເສື້ອບ່າວຈັນນີ້ງາມເດີ ໃສ່ແລ້ວສະບາຍ ກໍຕ້ອງເວົ້າແບບນັ້ນຕົວະເນາະ. ໂອ້ຍ ພີ່ນ້ອງເອີຍ ອ້າຍຄືບໍ່ຕັ້ງແຜງຂາຍຢູ່ບ້ານດົງ? ແຜງຂາຍ? ໂດຍ ໂອ້ ຊິມີຄົນຊື້ຢູ່ບໍ່? ມີ ເສື້ອ ເອົາ ຂາຍໃກ້ໂຮງຮຽນເນາະ. ຢ້ານເສື້ອມັນບໍ່ງາມເດ້. ເອົາ ມັນງາມໃດ໋ ໃສ່ ງາມຢູ່ບໍ່? ງາມ ສີມ່ວງ ແລະ ສີແດງ ແລະ ສີດຳ ງາມເລີຍ ເນາະ. ເອົາ ພີ່ນ້ອງເອີຍ ນ້ອງເພິ່ນໄດ້ຄົນລະໂຕ ນ້ອງກອງມີກໍໄດ້ເນາະມື້ນີ້. ແຕ່ວ່າມື້ນີ້ລາວໄປໃສເກາະ ລາວວ່ານ້ອງກອງມີ? ໄປປູກມັນ. ປູກມັນຢູ່ໃສ? ໄປປູກມັນເອົາແຮງບໍ່? ບໍ່ ຢູ່ສວນລາວ. ອໍ ຢູ່ສວນນີ້. ໂດຍ. ໂອ້ ຍັງບໍ່ແລ້ວຢູ່ບໍ່ຊັ້ນນີ້? ຍັງໜ້ອຍດຽວ ລາວກໍວ່າລາວປູກເອງ. ອັນໂຕທີ່ວ່າຈ້າງມື້ນັ້ນນະ ມັນລຳມັນເບິດແມ່ນບໍ່? ໂດຍ. ກໍເລີຍມື້ນີ້ນະເອົາເອງບາດນີ້ເນາະ ປູກເອງເນາະ. ຄັບພີ່ນ້ອງ ຊິໄປໂຮງຮຽນອີກຢູ່ບໍ່ນີ້? ບໍ່ ເຂົາພັກ ມື້ນີ້ຄູໄປດອງແລ້ວ. ອໍ ຄູໄປດອງແຕ່ເຊົ້ານີ້ແຫຼະ. ລາວສອນໄປໜ້ອຍດຽວແລ້ວກໍໄປ. ແລ້ວວ່າຖ້າຄູຫ້ອງ ປ.1 ເມືອແລ້ວກໍເມືອເດີ ຫິວເຂົ້າ. ຄູຫ້ອງ ປ.1 ລາວບໍ່ໄດ້ສອນອີ່ຫຍັງ ຫິວເຂົ້າກໍຫິວເນາະ ກໍເມືອແຫຼະເນາະ. ພໍດີມື້ນີ້ກໍມີງານດອງດາຍເນາະ. ໂດຍ ແຖວບ້ານເຈົ້ານີ້ມີງານຫຼອງງານແຕ່ງ ພີ່ນ້ອງເອີຍ ຫຼາຍຢູ່ ແຕ່ວ່າຄູເພິ່ນກໍມື້ຢຸດມື້ໄປມື້ບໍ່ເນາະ ມັນຮຽນບໍ່ໄດ້ປົກກະຕິຄືທາງບ້ານຊຸມອ້າຍ ທາງພຸ້ນນະ. ໂອ້ ບໍ່ເວົ້າ ພີ່ນ້ອງເອີຍ ທາງບ້ານລະບ່າວຫຼາຍ ຮຽນນີ້ປວດຫົວເນາະ. ເອົາ ໃສຊະ ພໍ່ແມ່ເຈົ້າໄປໃສ? ພໍ່ຢູ່ໃນເຮືອນ. ພໍ່ຢູ່ໃນເຮືອນພຸ້ນ. ໂດຍ ດຽວລະບ່າວຊິລົມນຳພໍ່ເຈົ້າອີກກ່ອນຊະເນາະ. ມີແຕ່ອີ່ຫຼ້າໄປປ່ຽນຊຸດນັກຮຽນ ຕຽມໂຕໄປກິນເຂົ້າເດີ. ດຽວ ກິນຕອນນີ້ເລີຍ. ເອົາ ອີກຈັກໜ່ອຍພຸ້ນແຫຼະ. ຕອນນີ້ຈັກໂມງແລ້ວນີ້? 2 ໂມງນີ້ເດ້ຫະ. ອີກຈັກ ຊິພາໄປຕອນນີ້ເລີຍ. ບໍ່ແລ້ວ ອັນ ຈັ່ງໃດນະ? ໃຫ້ໝູ່ໃຫ້ຄູ່ເພິ່ນຫານັ້ນກ່ອນເນາະ ທາງບ່າວຊຽງເພິ່ນພຸ້ນຊິພາໄປ. ໂດຍ ເນາະ. ດຽວທາງອັນສາວບ່າວບຸນນີ້ຄືຊິ ເຈົ້າຊິນັ່ງລົດນຳໃຜເມືອກໍໄດ້ເນາະ ເມືອພຸ້ນລະ ທາງໝູ່ຊຸມອ້າຍນອນພຸ້ນ. ແຕ່ບ່າວຊຽງເພິ່ນນັດເພິ່ນວ່າປະມານ 3-4 ໂມງເນາະ ໃຫ້ມັນຄົບກັນກ່ອນ. ໂອເຄ ໄຖ່ຊຸດບໍ່ ຊິປ່ຽນຊຸດບໍ່? ມາເອົາອັນໄມຄືນມາລະບ່າວກ່ອນ ລະບ່າວໄປສອບຖາມພໍ່ເຈົ້າສາກ່ອນ. ອາບນ້ຳກ່ອນເດ້. ຫາປ່ຽນຊຸດໄປເນາະ ຕຽມໂຕກ່ອນ. ໂອ້ ເພິ່ນຊິມີງານລ້ຽງເດ້ມື້ນີ້ ພີ່ນ້ອງເອີຍເນາະ. ເນາະ ຍັງບໍ່ໄດ້ເຫັນນ້ອງເພິ່ນຂີ່ຈັກເທື່ອເດ້ນີ້ ພີ່ນ້ອງເອີຍເນາະ ລົດຄັນນີ້. ເພາະວ່າ ນ້ອງຄິດວ່າຖືກໃນເສື້ອ. ນີ້ ມັນບໍ່ໃຫຍ່ໂພດບໍ່? ຂອງນ້ອງລ້ຽງໄດ້ນີ້ນະ. ໃຊ້ເບີຫຍັງ ເບີຫຍັງ? ເຈົ້າຊື້ ເບີ 38. ແຕ່ວ່າມັນກໍໃສ່ໄດ້ຫຼາຍປີ. ເສື້ອຜູ້ຊາຍ ຜູ້ຍິງກໍໄດ້. ມັນໃຫຍ່ກວ່າໂຕ. ເນາະ ປຶ້ມກໍໄດ້ຜູ້ລະອັນ ຜູ້ລະຕັບ ພີ່ນ້ອງ ໄດ້ເບິດຜູ້ລະ 10 ຫົວ. ສອງຄົນເດ້ ສອງຄົນຕໍ່ອັນນີ້. ນ້ອງຊາຍເສື້ອນ້ອງຊາຍຊຸດໜຶ່ງ. ໂອເຄ ໂອເຄເນາະ. ໃສ່ເນາະ ສະທັງຕູ້ພໍ່ເພິ່ນເນາະ. ເພິ່ນເຮັດໄປສັງຢູ່ເດ້ທາງໃນພຸ້ນ ພີ່ນ້ອງເອີຍເນາະ. ມາສອບຖາມເບິ່ງເພີ່ມເຕີມອີກກ່ອນ ພີ່ນ້ອງເອີຍ. ໂອ້ຍ ຊ່າງຊິງເພິ່ນກຳລັງຊິມີການ ກໍ່ສ້າງເກີດຂຶ້ນເດ້ບາດນີ້ພີ່ນ້ອງເອີຍເນາະ. ສະບາຍດີອ້າຍເນາະ. ໂອ້ ຮ້ອນ ນອນຫຼິ້ນ. ເອີ ເນາະ ເອົາ ພີ່ນ້ອງເອີຍເນາະ ກະທາງທີມງານຂອງພວກເຮົາໄດ້ໄປໂອ້ໄປລົມຮຽບຮ້ອຍເດີອ້າຍເດີ ເນາະ ເລື່ອງສົ່ງເລື່ອງສ້າງເພິ່ນເນາະ. ທາງລຸງເພິ່ນມາແຈ້ງແລ້ວບໍ່? ລຸງເຮີມ ຈັ່ງວ່ານີ້ລະ ເມຍກໍວ່າແຈ້ງແລ້ວ. ໂອ້ ຄ່າສ້າງ ສະເພາະຄ່າສ້າງຢ່າງດຽວນີ້ 15 ລ້ານ. ໂອ້ 15 ລ້ານ ເຫຼັກຫຼາມີຫຍັງຂອງເຮົາເບິດເນາະ ຟືນໄຟອີ່ຫຍັງຂຶ້ນຢູ່ກັບເຮົາເບິດນະ. ພໍເຮັດຢູ່ບໍ່ເຈົ້າວ່າ? ເອີ ກໍພໍແລ້ວກັນຂຶ້ນມາ. ທຳມະດາຢູ່ດຽວນີ້ເນາະ ກັບຄືແຕ່ກີ້ນີ້ 20 ລ້ານນີ້ແລ້ວໄປເລີຍເນາະ. ເອີ ແຕ່ກີ້ເຂົາວ່າ 20 ລ້ານ ໂອ້ ແລ້ວມັນເລີຍ. ເອີຍ ພີ່ນ້ອງເອີຍ ອັນນີ້ກໍ 15 ລ້ານ ສະເພາະຄ່າໄມ້ຄ່າມືເພິ່ນເນາະ. ມີແຕ່ອ້າຍກະ ອັນພໍ່ຕຽມໂຕຊະພີ່ນ້ອງເອີຍເນາະ ເຄຍອີ່ຫຍັງອີ່ຫຍັງນຳໝູ່ນີ້ໄວ້ຖ້າເດີເນາະ. ຮັງກົງຮັງໄກ່ເກັບອອກຖ້າພີ່ນ້ອງເອີຍ. ດຽວເພິ່ນຊິຂົນເຫຼັກມາເນາະ ທາງລຸງເພິ່ນໄດ້ສັ່ງມາເພີ່ມອີກເບິດ 4 ລ້ານ 4 ລ້ານກວ່າໆເນາະ ສະເພາະເຫຼັກໂຕທີ່ວ່າຍັງຂາດນັ້ນແຫຼະເນາະ ເພາະວ່າມັນເປັນໂຄງເຫຼັກເບິດເລີຍຂອງເຈົ້າເນາະ. ເອີ ຊິໄດ້ຫຼັງຄາແລ້ວບາດນີ້ເນາະ. ເອີຍ ພີ່ນ້ອງເອີຍເນາະ ເອົາ ຢ່າງໜ້ອຍມີຫຼັງຄາຊົນຟ້າຊົນຝົນກໍຍັງດີເນາະ ເພາະວ່າມັນອັນນັ້ນເບິດເດ້ນີ້ພີ່ນ້ອງເອີຍ. ສັງກະສີນີ້ຈັກຊິໄດ້ບໍ່ໄດ້ເດີບາດນີ້ເນາະ ເພາະວ່າມັນຂີ້ໝ້ຽງແຮງແຫຼະ. ຄັນວ່າໄດ້ກໍຕ້ອງໄດ້ຕັດເນາະ ຕັດ ຫຼືວ່າຕໍ່ອີ່ຫຍັງບາງສ່ວນ ຊິເອົາໂຕທີ່ວ່າມັນຍັງດີຫັ້ນແຫຼະ ໂຕໃດມັນເຮັດບໍ່ໄດ້ແລ້ວກໍຕ້ອງເອົາໃໝ່ເລີຍເນາະ. ໂຕນີ້ມັນເປັນຂີ້ໝ້ຽງເບິດແຫຼະ ຢ້ານມັນເອົາໃສ່ໄດ້ ຢ້ານມັນ ໃຊ້ບໍ່ໄດ້ແລ້ວ ຊິເອົາໄວ້ເຮັດຫ້ອງນ້ຳ. ເອີ ແມ່ນແຫຼະ. ໂອ້ ລາວໄປຊື້ມາ ອັນນີ້ພີ່ນ້ອງເອີຍ ເປັນຫຍັງຄືວ່າຊື້ມາໄວ້ເທື່ອລະໜ້ອຍ ເປັນນີ້ໃດ? ບໍ່ມີເງິນຫັ້ນແຫຼະ ໄວ້ໂຮມແຕ່ນ້ອຍ. ເອີ ອັນໄວ້ເງິນມັນຈະມັນໝົດ ກຳເອົາເງິນໄວ້ເປັນອັນນັ້ນນະ ຢ້ານເງິນເບິດຊື່ໆ. ແມ່ນ ຊື້ໄວ້ດີວ່າ ເສົານີ້ກໍຊື້ເທື່ອ ເສົາກ່ອນ ເຫຼັກກ່ອນ ເສົາອີກ. ຖ້າເສົານີ້ເຮົາຊື້ໄວ້ເທື່ອລະໜ້ອຍກໍໄດ້ຢູ່. ບໍ່ ເສົານີ້ເຮົາຊື້ບາດດຽວ. ມາເຫຼັກເຮົາມາຊື້ເທື່ອລະໜ້ອຍ ຈະມາໄດ້ຕັ້ງໄດ້ ຊື້ເຫິງເຕີບໄດ້ເສົານີ້ ຊື້ແຕ່ຄາວ. ເສົາ 200,000 ປາຍພຸ້ນເດ້. ໂອ້ ເສົາໜ້າບັກໃຫຍ່ໆນີ້ໄດ໋. ເອີ 200,000 300,000. ໂອ້ ຖືກເດ້ແຕ່ກີ້ເນາະ. ດຽວນີ້ບໍ່ໄດ້ເດ້ 700,000 ບໍ່ໄດ້ດຽວນີ້ ເສົາໜຶ່ງ. ຊື້ໂດນແລ້ວ ຊື້ນອນເນຍ. ເອີ ປະມານ 1,000 ກວ່າບາດພຸ້ນພີ່ນ້ອງເອີຍ ດຽວນີ້. ເຫັນນ້ອງຫົວເພິ່ນສັ່ງມື້ນັ້ນເນາະ ເສົາໜ້າອັນນີ້ແຫຼະນີ້ ໜ້າໃຫຍ່ສ່ຳນີ້ແຫຼະ 700,000 ປາຍ. ໂອ້ ປາໂທ້ວ່າເນາະ ອັນນະ 3 ແມັດປາຍ 4 ແມັດ 300,000. ອັນນີ້ຖືວ່າຖືກເນາະ ແຕ່ກີ້ເນາະ. 50 ນະ 350,000. ນີ້ແຫຼະ ກະ 3 ແມັດເຄິ່ງເດ້. ດີໃຈນຳເນາະ ທີ່ວ່າມີທາງພໍ່ ຫຼືວ່າອ້າຍໃຈດີເພິ່ນຊົດຊ່ວຍເນາະ. ເອີ ເອົາ ມີແຕ່ຝາກໃຫ້ພໍ່ຂອບມົກຂອບໃຈເພິ່ນຜ່ານຊ່ອງບ່າວຈັນແດ່ເນາະ. ເອີ ຝາກຂອບໃຈ ຂອບອັນວ່າ ຂອບໃຈເດີຜູ້ໃຫຍ່ໃຈດີ. ເອີ ອວຍພອນໃຫ້ເພິ່ນແດ່ເນາະ. ດີມີແຮງເດີ. ບໍ່ເຫັນເວົ້າ. ເອີຍ ເນາະ ມີແຕ່ຄວາມດີໃຈເນາະພໍ່ເນາະ. ດີໃຈ. ເພິ່ນໃຫ້ເງິນຊື້ ໄປແລ່ນໄປຊື້ເລີຍ ດິນຈີ່ເອົາໄວ້ແມ່ນບໍ່? ໄວ້ກໍເບິດເງິນນະ. ແມ່ນ. ຈັກໜ້ອຍຈົກກິນເທື່ອລະເລັກເທື່ອລະໜ້ອຍ. ເຮົາບັດເຂົ້າຂາດແລງແກງຂາດໝໍ້ຢູ່ແລ້ວເນາະ. ມັນຊື້ຕໍ່ມື້ຢູ່ແລ້ວຫັ້ນນະ. ຕໍ່ມື້ເຮົາບໍ່ມີເງິນ ເຮົາກໍອົດໄປກໍໄຄແດ່. ຄັນບໍ່ຊື້ ວ່າຈົກກິນ ຈົກກິນໝົດ. ຄຳບັດ ສົມມຸດຫຼັງຄົງຫຼັງຄາຮຽບຮ້ອຍແລ້ວ ພໍ່ຊິເຮັດແບບອັນຈັກຫ້ອງອັນນີ້ ຄິດວ່າ? ວ່າຊິເຮັດສອງຫ້ອງ ຫ້ອງໜຶ່ງນອນ ແລະ ຫ້ອງໜຶ່ງໃຫ້ນາງແຫຼະພໍ່. ເອີ ຫ້ອງພໍ່ກັບຫ້ອງລູກ. ລວງນັ້ນລະ. ອັນນັ້ນລວງເລີຍທາງນັ້ນເນາະ. ອໍ ເປັນລວງ ແລ້ວກໍເປັນຫ້ອງ ສອງຫ້ອງນີ້ຢູ່ຂ້າງນີ້ເນາະ. ເອີ ຄັນເຮົາຊິເຮັດຫຼາຍຫ້ອງມັນກໍມືດໂພດເຮືອນເນາະ. ໂອ້ຍ ສອງຫ້ອງນີ້ພໍດີ. ໃຫ້ລູກສາວຜູ້ໜຶ່ງອັນຢູ່ຫັ້ນ ແລ້ວກໍຫ້ອງພໍ່ແມ່ກັບລູກນ້ອຍເນາະ. ນ້ອງໆເພິ່ນກໍນອນອີກ ອັນທາງນອກທາງຫຍັງພຸ້ນກໍໄດ້ອີກຢູ່ດອກພີ່ນ້ອງເອີຍ. ຫຼັກໆກໍຄືອັນຜູ້ເປັນສາວນີ້ເນາະ ກັບອີກຜູ້ໜຶ່ງຫັ້ນ ຜູ້ຍິງຢູ່ນອນຢູ່ກັບຜູ້ຍິງເນາະ ຜູ້ຊາຍຢູ່ກັບຜູ້ຊາຍ ພີ່ນ້ອງເອີຍ. ເປັນຈັ່ງໃດໄກ່ກາເຮົາ ສະເພາະຝົນຕົກມື້ວານນີ້ແຮງຢູ່ບໍ່ຢູ່ພີ້? ເອີ ແຮງຢູ່ ແຮງເຕີບແລ້ວ. ໄ ໄກ່ກໍບໍ່ໄດ້ໄປຊື້ ອັນນີ້ໄກ່ເກົ່າໄກ່ຄ້າງ. ວ່າຈະໄປຊື້ໄກ່ກໍວ່າຈະໄປວານນີ້. ອັນຝົນຕົກແຮງ ຢ້ານໄປທາງລັດບໍ່ໄດ້ ມັນຕາຍ. ແມ່ນແຫຼະເນາະ. ໄປຂັງມ້ຽນນີ້ຕາຍເບິດລະ ຫຼຸບອີກ. ໄກ່ຈັກເປັນຫຍັງ ຊື້ມາແຕ່ສະຫວັນ ບໍ່ເກີນ 5 ມື້. ຈັ່ງໃດເຫງົາ ຈັ່ງໃດ ມັນປ່ຽນອາກາດມັນບໍ່ເນາະ? ອາກາດມັນອັນນັ້ນບໍ່? ຂາຍໄວລະໄວ ເພື່ອເຮົາຂຶ້ນມາຮອດ. ຕາຍ. ຂາຍໄວລະເຫັນເງິນຢູ່ ຂາຍຊ້າລະບໍ່ເຫັນເງິນ. ເຈົ້າພີ່ນ້ອງເອີຍເນາະ ເອົາ ດຽວລຸ້ນກັນວ່າເພິ່ນຊິເອົາເຫຼັກເອົາຫຼາມາມື້ໃດ ດຽວຊ່າງເພິ່ນຊິມາມື້ໃດ ດຽວລຸ້ນກັນເດີພໍ່ເດີ. ທາງນີ້ກໍມີແຕ່ຫາຕຽມນ້ຳຕຽມໃນໄວ້ສູ່ເພິ່ນກິນເທົ່ານັ້ນແຫຼະເນາະ ກັບເຂົ້ານ້ຳນີ້ອັນໜຶ່ງສູ່ເພິ່ນ ເພາະວ່າເຜື່ອລາວແລ່ນກັບໄປກັບມາຢ້ານມັນໄກ. ປົກກະຕິນະຊ່າງເພິ່ນຊິເອົາເຂົ້າເພິ່ນມາເອງ ເຖິງເຮົາເຄີຍຈ້າງເພິ່ນ ແຕ່ວ່າກັບນີ້ກໍແລ້ວແຕ່ເຮົາ ມື້ເຮົາມີເຮົາກໍຍໍ ຍໍ ມື້ເຮົາບໍ່ມີເຮົາກໍ ເພິ່ນກໍກິນເອງເພິ່ນ. ສະບາຍຢູ່ດອກ ຊ່າງກໍໄດ້ເນາະ. ເອົາ ໂອເຄ ສະເພາະມື້ໜ້າຊິເຂົ້າມາໃໝ່ເດີເນາະ. ດີໃຈນຳ ດີໃຈນຳ. ມີແຕ່ເກັບອີ່ຫຍັງໄມ້ຕອກຫອກຕາມນຳມື້ນີ້ແຫຼະ ຖ້າເດີເນາະ ພຽງຖ້າພີ່ນ້ອງເອີຍ. ວ່າຊິມື້ອື່ນກໍໄປສະຫວັນນັ້ນ. ຫາຊື້ໄກ່ ຫາຊື້ໄກ່ອີກພີ່ນ້ອງເອີຍເນາະ. ໂອ້ ດີໃຈນຳ. ເສົາມັນນີ້ແຫຼະພີ່ນ້ອງເອີຍ ຈັກມັນທ່ຽງຢູ່ບໍ່ເນາະ? ຕົງກັນຢູ່ບໍ່ພີ່ນ້ອງ? ຄືຊິ ຕາມຕິບໍ່ທ່ຽງ. ບໍ່ທ່ຽງແລ້ວນີ້ ເສົາກໍບໍ່ທ່ຽງນີ້. ເພາະວ່າບ່າວຈັນແນມດ້ວຍສາຍຕາຊື່ກໍຍັງເຫັນແລ້ວນະວ່າມັນບໍ່ຕົງເນາະ. ແຕ່ເສົາມັນຢາກງ່ຽງ ຢາກລົ້ມເຂົ້າໃນນີ້ພີ່ນ້ອງເອີຍ. ລົ້ມເຂົ້າໃນແລ້ວ ທັງເສົາຕົວນັ້ນບັດອອກນອກເນາະ. ເອົາເນາະ ໃຫ້ຊ່າງເພິ່ນໃຊ້ຄວາມສາມາດສະເພາະໂຕເພິ່ນແລ້ວກັນ. ໂອ້ຍ ພີ່ນ້ອງເອີຍ ເອົາເນາະ ໂອເຄລະ ສຳລັບຄລິບນີ້ທາງບ່າວຈັນກະບໍ່ມີຫຍັງເນາະ ມີແຕ່ມາຂໍສະແດງຄວາມດີໃຈນຳນ້ອງໆເພິ່ນ ທີ່ວ່າມີຜູ້ໃດຜູ້ໃຫຍ່ໃຈດີຊົດຊ່ວຍເຄື່ອງຢູ່ມຸ້ງສົ້ນເຊົາ ວ່າຊັ້ນພີ່ນ້ອງເອີຍເນາະ. ກະຂໍຂອບພະຄຸນແທນທາງຄອບຄົວຂອງນ້ອງເພິ່ນເດີເນາະ ໃຫ້ຢູ່ດີມີແຮງ ມີຄວາມສຸກຄວາມຈະເລີນເນາະ ທັງກາຍແລະໃຈ ພີ່ນ້ອງເອີຍເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງເດີເນາະ. ສາທຸ ພີ່ນ້ອງເອີຍ. ເອົາ ຂໍໂຕກ່ອນ ຄລິບນີ້ພີ່ນ້ອງ ເຈີກັນໃໝ່ ສະບາຍດີເນາະ.